ມື້ນີ້ນ້ອງສາວລອຍເພິ່ນຢູ່ຜູ້ດຽວ ມື້ນີ້ອຶກກະທຶກຢູ່ເຂົ້າຄົວ ພໍ່ແມ່ພີ່ນ້ອງ ສຽງດັງກອກໆແຄກໆຢູ່ ເຮັດເພື່ອອັນນະ ເບິ່ງ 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 ເຮັດເພື່ອອັນນີ້ ໂທ້ ເຮັດເພື່ອອັນນະ ຕັກຫອຍ ຕັກຫອຍ ໂອ້ ແກງຫອຍບໍ່? ຫຶ? ພໍ່ແມ່ພີ່ນ້ອງ ນ້ອງສາວລອຍເພິ່ນແກງຫອຍ ໂອ້ ໂທ້ ປາດຳອິ່ມໆຢູ່ ແກງຫອຍນີ້ ແກງບໍ່ເປັນ ຫຶ? ເສີເພິ່ນເລີຍແນ່ນີ້ ເສີ ໂທ້ ໃບ ເປັນຕາແຊບ ພໍ່ແມ່ພີ່ນ້ອງ ເພິ່ນເລີຍກໍເປັນຫວັດເປັນໄອໝົດໄດ໋. ນ້ອງສາວລີເພິ່ນກໍໄປເສີແລ້ວ ນ້ອງສາວລີຮະ ໄປເຮັດງານ ໄປເຮັດງານແລ້ວ ພໍ່ແມ່ພີ່ນ້ອງ ບໍ່ໄດ້ເຮັດຄລິບມາບອກຊ້ຳ ບ່າວຫວ່າງກໍລຸຍເຮັດຮ້ານ ຫາກະແລ້ວມື້ວານມື້ຊືນນັ້ນເນາະ ກໍເລີຍມີໄດ້ຖ່າຍຄລິບຊ້ຳ ພໍ່ແມ່ພີ່ນ້ອງເອີຍ ມີໄດ້ຄ່ອຍຖ່າຍຄລິບຖ່າຍນັ້ນ. ອັນນີ້ກໍຄືຊິໄດ້ກິນເຂົ້າເພນແລ້ວເດີ ກໍຊິຖ່າຍບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ. ເປັນຫວັດເປັນໄອ ພໍ່ແມ່ພີ່ນ້ອງ ອາກາດປ່ຽນຫຼາຍເນາະ ຮັກສາສຸຂະພາບໄດ້ເດີ FC ກໍໄດ້. ມື້ນີ້ກິນແກງຫອຍ ມື້ນີ້ແມ່ນແກງຫອຍເສື້ອພຳເດ້ ແກງຫອຍເສື້ອມາໂບບ ພໍ່ແມ່ພີ່ນ້ອງ. ໄປກິນເຂົ້ານຳກັນກັບນ້ອງສາວລອຍຢູ່ລຸ່ມພຸ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ເຮືອນຊານລານແປ້ນກໍຊິປະມານນີ້ເນາະ ຮົກໆແດ່ຈັກໜ້ອຍເດີ. ອັນນີ້ເປັນຂີ້ຕະໄພ ອັນນີ້ເນາະ. ໄປກິນເຂົ້ານຳກັນບັດນີ້.